ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງ. ແມ່ຕາມາຍ່າງຫຼິ້ນພີ່ນ້ອງຈ໋າ ມາຕະຫຼາດ ຕະຫຼາດກາງແປນ ຕະຫຼາດສົດ ຕະຫຼາດນັດກໍວ່າໄປເນາະ ແຕ່ຄົນຫຼາຍໆ ພີ່ນ້ອງເອີຍ ແມ່ຕາຍ່າງໄປບໍ່ໄດ້ ແມ່ຕາກໍເລີຍອອກມາຢູ່ນີ້ພີ່ນ້ອງ ໃຫ້ແຟນໄປຊື້ຫອຍ ເພິ່ນຢາກກິນຫອຍ ໃຫ້ເພິ່ນໄປຜູ້ດຽວ ຄົນຫຼາຍແທ້ຫຼາຍວ່າ ຮ້າຍກວ່າບຸນທາດຫຼວງບ້ານເຮົາພີ່ນ້ອງເອີຍ ຍັງບໍ່ປານອີກເນາະພີ່ນ້ອງ. ອັນນີ້ກໍມາຍ່າງຫຼິ້ນ ມາຖ້າເພິ່ນຢູ່ນີ້ແຫຼະ ບ່ອນຍ່າງຫຼິ້ນຖ້າເພິ່ນ ຈັກເລັກຈັກນ້ອຍເນາະພີ່ນ້ອງ. ແມ່ຕາກໍຊິຍ່າງຊົມວິວແຖວນີ້ແຫຼະພີ່ນ້ອງເອີຍ ນີ້ແຫຼະ ໃຫ້ພໍ່ແມ່ພີ່ນ້ອງເບິ່ງ ຄົນຫຼາຍແທ້ຫຼາຍວ່າ ໄປກໍບໍ່ໄດ້ພີ່ນ້ອງຈ໋າ ເນາະພີ່ນ້ອງເນາະ. ຍ່າງເລາະຫຼິ້ນຢູ່ນີ້ກ່ອນພີ່ນ້ອງ ເພິ່ນຊິມາຊອກຫາແມ່ຕານີ້ແຫຼະ ອັນນີ້ບໍລິເວນ ພີ່ນ້ອງເຫັນບໍ່ ພວກເຂົາເຈົ້າຊື້ຕົ້ນໄມ້ຕົ້ນຕອກມາກໍມີເນາະ. ແມ່ຕາກໍຊິມາຍ່າງຫຼິ້ນຢູ່ແຖວນີ້ແຫຼະພີ່ນ້ອງ. ນີ້ເດ້ ຢາກມືດໆຄຶ້ມໆແດ່ກໍ ພີ່ນ້ອງເນາະ ຍ່າງຫຼິ້ນຊົມບັນຍາກາດໄປນຳກັນພີ່ນ້ອງ. ແມ່ຕາກໍບໍ່ຈັກຊິໄປຖ້າເພິ່ນຢູ່ໝ່ອງໃດ ຫຼາຍແທ້ຫຼາຍວ່າ ຫຼາຍ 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 ຄົນຫຼາຍ ຫຼາຍ ແມ່ຕາບໍ່ຢາກຍ່າງໃດ໋ ແມ່ຕາ ພີ່ນ້ອງ ເວົ້າຊື່ໆ ມັນຫຼາຍໂພດ ຕຳກັນອຶອະອຶອະຫັ້ນນະ ຈົນໄປກໍບໍ່ໄດ້ພີ່ນ້ອງເອີຍ. ຕາກໍເລີຍວ່າ ເຈົ້າໄປຊະ ຂ້ອຍຊິຖ້າຢູ່ນີ້ເດີ ບອກເພິ່ນ ກໍເລີຍມາຢູ່ນີ້. ໂອ້ຍ ມື່ນພີ່ນ້ອງ ມັນຮົ່ມໄມ້ເນາະ ມັນຢາກມື່ນໜ້ອຍໜຶ່ງພີ່ນ້ອງເອີຍ. ພະລາດໂລມນີ້ປາດບໍ່ເວົ້າໄດ້ນີ້ເນາະ ແຮງໃສ່ເກີບຢ່ອງຊະໄດ້ ແມ່ຕາກໍໄດ້ໃສ່ເກີບສົ້ນສູງພີ່ນ້ອງເອີຍ ແມ່ນບໍ່? ຕົ້ນອັນນີ້ກໍງາມເນາະ ຕົ້ນໄມ້ເຂົາເຈົ້ານະພີ່ນ້ອງ ຕົ້ນ ເບິ່ງບັນຍາກາດນັ້ນແຫຼະ ທຳມະຊາດພີ່ນ້ອງເອີຍ ໄປບໍ່ໄດ້. ແມ່ນບໍ່? ຍ່າງໄປໝ່ອງໃດກໍຄົນ ທາງນັ້ນກໍຄົນຫຼາຍໆ. ພີ່ນ້ອງເອີຍ ຄົນຍ່າງເລື່ອຍຫຼາຍ ເລື່ອຍຫຼາຍ ຄົນຫຼາຍພິລຶກນະ. ມີຄົນມາອີກແລ້ວພີ່ນ້ອງ ຄົນຫຼາຍອີ່ຫຼີ ແມ່ຕາກໍຊິໄດ້ສະຕັອບໄປລະ. ອາກາດດີແດ່ນະພີ່ນ້ອງ ຟ້າແດດແດ່ ມັນກໍມີຄົນຫຼາຍເນາະ ບັດນີ້ເຂົາເຈົ້າກໍໄປຍ່າງຫຼິ້ນຍ່າງຫົວນະ ມັນກໍ ເຂົາເຈົ້າກໍ ມັນຊິເວົ້າຢູ່ບ້ານນອກບ້ານນາ ບໍ່ມີທາງໄປ ກໍຄັນຟ້າແດດແລ້ວກໍພາກັນມາແບບນີ້ແຫຼະພີ່ນ້ອງເອີຍ ເນາະ. ແມ່ຕາກໍບໍ່ຮູ້ຈັກຢູ່ໝ່ອງໃດເນາະພີ່ນ້ອງ ມາຍ່າງຖ້າຜົວຢູ່ນີ້ແຫຼະ ເບິ່ງທຳມະຊາດນຳກັນ ບັນຍາກາດດີໆ ພີ່ນ້ອງ ມາຍ່າງຫຼິ້ນ. ເຫັນບໍ່ ຄົນທີ່ທ້ອງພຸ້ນ. ອັນນີ້ກໍຈັກແມ່ນອີ່ຫຍັງເຂົາເຈົ້ານີ້ເນາະພີ່ນ້ອງ ມັນເປັນນ້ຳສ້າງເດ້ນີ້ ສະໄໝແຕ່ກີ້ ສະໄໝໂບລານພຸ້ນແຫຼະເນາະພີ່ນ້ອງ ມັນເປັນນ້ຳສ້າງນະເນາະ. ນັ່ງຫຼິ້ນເຂົາເຈົ້າ ນັ່ງຫຼິ້ນ ບາຍເດ້ເນາະພີ່ນ້ອງ ເຫັນບໍ່? ມັນເປັນນ້ຳສ້າງ ອັນນີ້ກໍເປັນເຊືອກ ເວລາເຂົາເຈົ້າກໍຊິປິ່ນຊິໝູນແຫຼະເນາະພີ່ນ້ອງເນາະ. ມັນປິ່ນແບບຊີ້ພີ່ນ້ອງ ເຫັນບໍ່? ເວລາເຮົາຕັກນ້ຳເນາະ ກໍປິ່ນກໍດຶງແບບຊີ້ແຫຼະພີ່ນ້ອງ ເຫັນບໍ່? ແບບຊີ້ ມີບ່ອນນັ່ງຫຼິ້ນນັ່ງຫຍັງພ້ອມເດ້ພີ່ນ້ອງເອີຍ. ຍ່າງຖ້າແຟນຢູ່ນີ້ລະ. Attends mon chéri, j'espère qu'il va me trouver quand même. ຄົນຫຼາຍໂພດ ໄປບໍ່ໄດ້ແມ່ຕາ ບໍ່ໄດ້ໝູນ. Il y a trop de monde ພີ່ນ້ອງເອີຍ. ທາງຍ່າງອອກໄປພຸ້ນລະ ໄປຂົວ. ຄັນແມ່ຕາບໍ່ໄປ ເຂົາເຈົ້າເອີ້ນຂົວນະ ມັນຫຼາຍພິລຶກ ຄົນຫຼາຍ ຫຼາຍກໍບໍ່ຢາກໄປເດ້ແມ່ຕານະ. ຍ່າງຢູ່ນີ້. ມານັ່ງຖ້າແຟນຢູ່ນີ້ແຫຼະພີ່ນ້ອງ ນັ່ງຖ້າແຟນແມ່ຕາ. ມີຫຍັງກໍນັ່ງຖ້າເພິ່ນຢູ່ນີ້ເນາະພີ່ນ້ອງເນາະ. ບໍ່ຮູ້ຈັກຊິໄປທາງໃດແມ່ຕາກໍໄດ້. ມັນໄປພຸ້ນລະຄົນຫຼາຍ ກໍບໍ່ຢາກຍ່າງຊ້ຳແມ່ຕານະ. ແມ່ນບໍ່? ແດດດີດີ ອາກາດດີຂະໜາດພີ່ນ້ອງເອີຍ. ແມ່ຕາກໍບໍ່ຮູ້ຈັກຊິໄປຫຼິ້ນແຖວໃດເນາະ. ບໍ່ຈັກຊິໄປຫຼິ້ນແຖວໃດ. ຍ່າງຖ້າແຟນຢູ່ນີ້ລະພີ່ນ້ອງຈ໋າ. ໄປທາງໃດດີ? ຍ່າງໄປພຸ້ນເນາະ ຍ່າງກັບໄປກັບມາຢູ່ນີ້ລະພີ່ນ້ອງເອີຍ. ຍ່າງກັບໄປກັບມາ ຈັກເພິ່ນຢູ່ໃສ. ບ່ອນເຂົາເຈົ້າມານັ່ງຫຼິ້ນບໍ ເຂົາເຈົ້າມາເຮັດຫຍັງບໍນີ້. ອັນແຟນມາຊອກຫາບໍ່ເຫັນນີ້ ແຟນແມ່ຕາເພິ່ນມາ ໂທລະສັບກັບເຄແມ່ຕາຫັ້ນ. ໂຕນີ້ພັດມັນມີແຕ່ຖ່າຍຄລິບໄດ້ຊື່ ແມ່ຕາຍັງບໍ່ທັນໄດ້ເອົານຳເບີ ບໍ່ທັນໄດ້ເອົາປຶສໃສ່ນະພີ່ນ້ອງ ບໍ່ໄດ້ເອົາກັກໂຕຊິມບໍ ເຂົາເຈົ້າເວົ້ານະ ໃສ່ ມັນກໍເລີຍບໍ່ອັນ ເພິ່ນໄປຊື້ຫອຍ ເພິ່ນຢາກກິນຫອຍ. ແມ່ຕາພັດອັນ ບໍ່ໄປນຳ ແມ່ຕາຍ່າງຊ້າອີກ ອີກໜຶ່ງຄົນຫຼາຍ ກໍເລີຍມາຍ່າງຫຼິ້ນຢູ່ນີ້ຖ້າເພິ່ນບຶດໜຶ່ງພີ່ນ້ອງເອີຍ. ຍ່າງຫຼິ້ນຖ້າແຟນບຶດໜຶ່ງ ແມ່ນບໍ່? ໄປທາງນັ້ນກໍໄດ້ພີ່ນ້ອງຈ້າ. ນີ້ແຫຼະ ຢູ່ບໍລິເວນນີ້ແຫຼະ ແມ່ຕາກໍໄດ້ພີ່ນ້ອງ. ບາງຄົນເຂົາເຈົ້າກໍຍ່າງລັດມາທາງນັ້ນ ຍ່າງກັບໄປກັບມາຖ້າແຟນຢູ່ນີ້ແຫຼະ ແມ່ຕາກໍໄດ້ພີ່ນ້ອງຈ້າ. ບໍ່ວ່າກັນເນາະພີ່ນ້ອງເນາະ. ບໍ່ຮູ້ຈັກຊິໄປຫຼິ້ນຈັ່ງໃດ ຖ້າເພິ່ນຊິຊອກຫາແມ່ຕາ ໂທຫາກັນກໍບໍ່ໄດ້ເດ້ບັດນີ້. ຍ່າງໄປພຸ້ນແຫຼະພີ່ນ້ອງ ຢ້ານແຟນເພິ່ນຊິຊອກຫາແມ່ຕາ. ອຸ້ຍ ຈັກໄປທາງໃດລະບຸແລ້ວ. ຢາກກິນຫອຍ ເພິ່ນວ່າໄປຊອກເຫັນເຂົາເຈົ້າອັນວ່າຊື້ ກໍຖາມເຂົາເຈົ້າວ່າ ມັນຄົນຫຼາຍແລ້ວເຮົາໄປຍາກ. ຫາເພິ່ນກ່ອນ. ເຂົາເຈົ້າລົດຍ່າງໄວເດ້ ແມ່ຕາລະຍ່າງບໍ່ໄວເນາະ ພີ່ນ້ອງເນາະ. ບໍ່ ຄົນຫຼາຍໆຂະໜາດຢູ່ນອກເດ້ນີ້ພີ່ນ້ອງ ຢູ່ທາງໃນແຮງຄັກ ພີ່ນ້ອງເອີຍ. ມາແລ້ວພີ່ນ້ອງ ນີ້ແຟນແມ່ຕາເພິ່ນມາແລ້ວ. Alors chérie, alors t'en as trouvé alors ? Carrément au bout là-bas. Oui, mais là, on peut couper par là, bébé. Il y a le truc là, tu vois. Ouais, voilà quoi. Alors, t'es content maintenant, alors ? Ouais. Hein ? On retourne là-bas ? Oui. ໄດ້ລະພີ່ນ້ອງ voilà. ເທົ່ານີ້ເດີພີ່ນ້ອງເດີ ໄປແລ້ວພີ່ນ້ອງ. ອັນນີ້ແຫຼະພີ່ນ້ອງເອີຍ ແຟນເພິ່ນໄປຊື້ຫອຍກໍໄດ້ແຫຼະ ມາລະ ໄປລະພີ່ນ້ອງ. ທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີ ບາຍບາຍ chérie. Bye bye, à bientôt. ເອົ້າ. J'ai pris deux douzaines.